ປາດຸກເນາະ ສີໃຫຍ່ໆເດ້. ສະບາຍດີທຸກຄົນ, ນີ້ກໍຊິມາເລາະຢາມເບັດທີ່ເຮົາໃຊ້ໄວ້ຕອນທີ່ຄ່ຳໆນີ້ເນາະ. ນີ້ ພ້ອມກັບຂີ້ກະເດືອນ ເອົາມາສຽບ ເພາະວ່າມັນຮ້ອນ. ໃສ່ໄວ້49 ລາງ ມາຢາມເບິ່ງວ່າຊິໝານຫຼືບໍ່ໝານ ໄປເບິ່ງນຳດຽວໄປ. ວ້າຍ ທຸກຄົນ ຢາມລາງກະບິດກະຖືກໂລດນີ້ ໂຄດໝານນີ້ນີ້ ນີ້ ປາດຸກນີ້ ບໍ່ໃຫຍ່ປານໃດ ໝານ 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 ຢາມລາງກະບິດນີ້. ເລາະມາກໍບໍ່ເຫິງປານໃດ ຖືກອີກລາງນີ້ ນີ້ ໂອ້ ເກາະມໍ່ໆນີ້ ດີແຕ່ມັນບໍ່ຫຼຸດ. ນີ້ ຢາມເລາະໄປເລາະມາ ໄດ້ໂຕທີສີ່ນີ້ ຢາມຍັງບໍ່ທັນເບິດຢູ່. ດິນຢູ່ເດວໆໆຢູ່ນີ້. ເອົ້າ ຂອງໃໝ່ນີ້ ອຸ້ຍ ໂຕທີຫ້າແລ້ວນີ້. ໂອ້ຍ ເກາະຫຼຸດ ເກາະໜ້ອຍດຽວໜຶ່ງ ຈົນຊິຫຼຸດນີ້. ລາງສຸດທ້າຍກໍພໍດີຖືກເລີຍເນາະ ປາຄໍ່ນ້ອຍ ຂອງໃໝ່ອີກ ເອີຍ. ຢາມລອບໜຶ່ງກໍພໍດີໄດ້ຫົກໂຕ ທັງປາຄໍ່ນ້ອຍນີ້. ປາຄໍ່ນ້ອຍ. ນະ ມາເລາະຢາມເທື່ອທີສອງບາດນີ້ ຢາມເທື່ອທີສອງ ລາງທີໜຶ່ງນີ້ບໍ່ຖືກຢູ່ຫະ ລາງທີສອງນີ້ຖືກເລີຍ. ປາດຸກ ສີໃຫຍ່ໆເດ້. ນີ້ ຖືກອີກແລ້ວນີ້. ໂອ້ ຖືກອີກແລ້ວ. ສະບາຍດີພີ່ນ້ອງ, ມື້ນີ້ກໍມາຮື້ເບັດເນາະ ຫຼືວ່າກູ້ເບັດນັ້ນແຫຼະ ໃສ່ມື້ວານນີ້ນະ ຮື້ມາໄດ້ສີ່ຫ້າລາງແຫຼະ ມາລາງນີ້ກໍຖືກແຫຼະ. ນີ້ ນີ້ ມັນບໍ່ແຈ້ງປານໃດເນາະ ຕອນເຊົ້າມັນຍັງຊິມືດໆຢູ່. ນີ້ ໂຕຊິໃຫຍ່ໆເລີຍນີ້ ນີ້ ໂຕໃຫຍ່ໆເລີຍນີ້. ຮື້ມາບັກເຫິງໜຶ່ງຫາກະຖືກອີກນີ້ ນີ້ປາ ປາຄໍ່ນ້ອຍ. ຫາກະໄດ້ສອງໂຕ. ຮື້ເບັດມາບັກຫຼາຍເລີຍ ແຕ່ຊິເບິດເລີຍ ບໍ່ໝານນະມື້ນີ້.